ກອງປະຊຸມຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວໄທ ລະຫວ່າງແຂວງໄຊຍະບູລີ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບແຂວງເລີຍ ລາຊະອານາຈັກໄທ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 21 ເດືອນກໍລະກົດ ປີ 2015 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການປົກຄອງແຂວງໄຊຍະບູລີ. ພາຍໃຕ້ການເປັນປະທານຮ່ວມຄະນະກຳມະການຝ່າຍລາວ ນຳໂດຍທ່ານ ພົງສະຫວັນ ສິດທະວົງ ເຈົ້າແຂວງໄຊຍະບູລີ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນລາວໄທ ແຂວງໄຊຍະບູລີ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະກຳມະການຝ່າຍໄທ ນຳໂດຍທ່ານ ວິໂລດ ຈິວະລັງສັນ ຜູ້ວ່າລາຊະການແຂວງເລີຍ, ປະທານຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນໄທລາວ ແຂວງເລີຍ ລາຊະອານາຈັກໄທ, ມີຄະນະຜູ້ແທນທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ວາລະການດຳເນີນກອງປະຊຸມ, ປະທານຄະນະກຳມະການທັງສອງຝ່າຍໄດ້ຜັດປ່ຽນກັນທົບທວນຄືນການຈັດຕັ້ງປະຕິບັດບົດບັນທຶກກອງປະຊຸມຮ່ວມຄັ້ງທີ 7 ທີ່ຈັດຂຶ້ນເມື່ອວັນທີ 5 ເດືອນມິຖຸນາ ປີ 2008 ທີ່ແຂວງເລີຍເປັນເຈົ້າພາບ ແລະ ຜົນງານການຮ່ວມມືລະຫວ່າງສອງແຂວງ, ເຊິ່ງຄະນະຜູ້ແທນທັງສອງຝ່າຍໄດ້ຮັບຊາບການຮ່ວມມືລາວໄທ ໄທລາວ ລະຫວ່າງແຂວງໄຊຍະບູລີ ແລະ ແຂວງເລີຍມີຄວາມສະຫງົບຮຽບຮ້ອຍດີຂຶ້ນ, ການໄປມາຫາສູ່, ການແລກປ່ຽນຊື້ຂາຍ, ການທ່ອງທ່ຽວ, ການຮ່ວມມືດ້ານສາທາລະນະສຸກ, ການແລກປ່ຽນວັດທະນະທຳລະຫວ່າງປະຊາຊົນສອງຝ່າຍມີການພັດທະນາດີຂຶ້ນ. ກໍລະນີມີຂໍ້ຂັດແຍ່ງເກີດຂຶ້ນ, ທັງສອງຝ່າຍໄດ້ຮ່ວມມືກັນແກ້ໄຂຢ່າງທັນການ. ພ້ອມນີ້, ກອງປະຊຸມຍັງໄດ້ສະແດງຄວາມຍິນດີຕໍ່ເຈດຈຳນົງຂອງລັດຖະບານສອງປະເທດ ທີ່ສະໜັບສະໜູນການພົວພັນຮ່ວມມືລາວໄທ ໄທລາວ ໃຫ້ມີການຂະຫຍາຍຕົວດີຂຶ້ນຢ່າງຕໍ່ເນື່ອງ. ພ້ອມທັງຍັງໄດ້ສະແດງຄວາມຍິນດີຕໍ່ການແລກປ່ຽນຄະນະຜູ້ແທນ ນັບແຕ່ລະດັບສູງສຸດ, ລັດຖະບານ ແລະ ລະດັບທ້ອງຖິ່ນ, ໂດຍສະເພາະແມ່ນແຂວງໄຊຍະບູລີກັບແຂວງເລີຍ ໄດ້ມີການແລກປ່ຽນພົບປະຢ້ຽມຢາມຄະນະຜູ້ແທນລະດັບສູງສຸດຂອງທ້ອງຖິ່ນ ແລະ ຂັ້ນວິຊາການ, ອະນຸກຳມະການປະສານງານຢ່າງເປັນປົກກະຕິ, ຊຶ່ງໄດ້ປະກອບສ່ວນອັນສຳຄັນໃນການເສີມສ້າງຄວາມເຂົ້າໃຈອັນດີລະຫວ່າງສອງແຂວງ, ເຮັດໃຫ້ສາຍພົວພັນ ແລະ ການຮ່ວມມືດ້ານຕ່າງໆມີການພັດທະນາ ແລະ ກ້າວໜ້າຍິ່ງຂຶ້ນ. ພ້ອມນີ້, ຄະນະຜູ້ແທນທັງສອງຝ່າຍໄດ້ພ້ອມກັນປຶກສາຫາລືບັນຫາຕ່າງໆ ຕາມລະບຽບວາລະກອງປະຊຸມ ແລະ ກົນໄກການປະສານງານ. ຈາກນັ້ນ, ຄະນະກຳມະການທັງສອງຝ່າຍໄດ້ຮ່ວມກັນລົງນາມບົດບັນທຶກກອງປະຊຸມ, ໂດຍເຫັນດີໃຫ້ແຂວງເລີຍຮັບກຽດເປັນເຈົ້າພາບຈັດກອງປະຊຸມຄັ້ງທີ 9 ຂຶ້ນຢູ່ທີ່ແຂວງເລີຍ ລາຊະອານາຈັກໄທ, ຊຶ່ງບັນດາເນື້ອໃນລົງນາມກອງປະຊຸມຮ່ວມຄັ້ງນີ້ ຈະນຳໄປຜັນຂະຫຍາຍຈັດຕັ້ງປະຕິບັດຢ່າງມີໝາກຜົນ, ຮັບປະກັນໃຫ້ຊາຍແດນລະຫວ່າງສອງແຂວງເປັນຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ນຳປະໂຫຍດມາສູ່ປະຊາຊົນສອງຝ່າຍຕະຫຼອດໄປ.